ພວກເຮົາກໍຈະພາທຸກຄົນໄປທ່ຽວທີ່ຫຼວງພະບາງເດີທຸກຄົນ. ມື້ນີ້ເນາະທຸກຄົນ ມື້ນີ້ເນາະທຸກຄົນ ພໍຢູ່ໃນຊ່ວງໄລຍະນີ້ເນາະທຸກຄົນ ກໍຄືຈະເປັນຊ່ວງໄຮຊີຊັນໃນການທີ່ທ່ອງທ່ຽວເນາະ ແລ້ວກໍຫຼັກໆໃນການທ່ອງທ່ຽວໃນຍາມໜາວກໍຄືຈະເປັນພາກເໜືອເນາະ. ປົກກະຕິນີ້ຈະມີແຕ່ຄົນລາວເນາະ ໃນຊ່ວງໂຄວິດນີ້ ເພາະວ່າຄົນຕ່າງປະເທດເຂົ້າມາບໍ່ໄດ້ ແຕ່ດຽວນີ້ນີ້ບໍ່ວ່າຈະເປັນຄົນໄທ ຫຼື ຄົນຈີນເນາະ ກໍຖືວ່າເຂົ້າມາຄ່ອນຂ້າງວ່າຫຼາຍເຕີບເນາະ. ຮອດຫຼວງພະບາງແລ້ວທຸກຄົນ ຕອນນີ້ຮອດຫຼວງພະບາງແລ້ວ. ນີ້ເປັນຮ່ອມທີ່ປັອບປູລ່າທີ່ສຸດແລ້ວເນາະ ແຖວເຂດນີ້ ເພາະວ່າພວກນັກທ່ອງທ່ຽວບໍ່ຫຍັງຫຼາຍຄົນກໍຈະມັກເຂດນີ້ ເພາະວ່ານີ້ເນາະ ຖ້າເຮົາຫັນຫຼັງມາກໍຈະເຫັນປະມານນີ້ ນີ້ເລີຍ ສະຖານີລົດໄຟຫຼວງພະບາງງາມແຮງ. ກາບສະບາຍດີເນາະ ມື້ນີ້ພົບກັບສາຕີ ແລະ ຄອບຄົວຈາກຊ່ອງ ເດີຮີໂຣ. ມື້ນີ້ເນາະທຸກຄົນ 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 ພວກເຮົາກໍຈະພາທຸກຄົນໄປທ່ຽວທີ່ຫຼວງພະບາງເດີທຸກຄົນ. ແຕ່ຕອນນີ້ເນາະ ສາຕີກໍຢູ່ທີ່ໜ້າສະຖານີລົດໄຟປະເທດລາວເນາະ ສາຂາກໍຄືແຂວງວຽງຈັນເລີຍ ນະຄອນຫຼວງວຽງຈັນເລີຍເນາະທຸກຄົນເນາະ. ຕອນນີ້ເປັນເວລາຢູ່ປະມານ 7 ໂມງຢ່າງ 10 ເນາະທຸກຄົນ ກະສາຕີກໍມາຮອດ ແລ້ວກໍຈະກຽມໂຕເນາະ ເພື່ອຈະໄປຕໍ່ຄິວເຂົ້າເນາະ. ລອບນີ້ນີ້ກໍຈະບໍ່ໄດ້ຖ່າຍລາຍລະອຽດຫຼາຍເນາະ ເພາະວ່າຄລິບກ່ອນທີ່ວ່າສາຕີມາກໍຄືວ່າຣີວິວໄປເກືອບໝົດແລ້ວເນາະ. ມື້ນີ້ກໍຄືຈະພາໄປເບິ່ງວ່າມີໃຜໄປແດ່ເນາະ ແລ້ວກໍສະຖານະການໃນຕອນນີ້ເນາະ ທີ່ວ່າປະເທດລາວເຮົາເປີດປະເທດແລ້ວນີ້ນະ ຈະມີຄົນມາທ່ຽວຫຼາຍບໍ່ເນາະ. ໂອເຄ ດຽວເຮົາຈະພາກັນໄປເບິ່ງທາງນັ້ນເລີຍເດີ. Let's go ໄປ. ພໍຢູ່ໃນຊ່ວງໄລຍະນີ້ເນາະທຸກຄົນ ກໍຄືຈະເປັນຊ່ວງໄຮຊີຊັນໃນການທີ່ທ່ອງທ່ຽວເນາະ ແລ້ວກໍຫຼັກໆໃນການທ່ອງທ່ຽວໃນຍາມໜາວກໍຄືຈະເປັນພາກເໜືອເນາະ. ເພາະສະນັ້ນຄົນຢາກໄປທ່ຽວກໍຄືຫຼວງພະບາງເນາະ ເປັນຈຳນວນຖືວ່າຫຼາຍເນາະ. ເພາະສະນັ້ນເຮົາຈະໄປເບິ່ງວ່າປີ້ລົດໄຟມີພໍບໍ່ເນາະ ແລ້ວກໍຄົນທີ່ມາຊື້ ແລ້ວກໍຄົນທີ່ມາແຕ່ຕ່າງປະເທດຫຼາຍບໍ່ເນາະ. ດຽວສາຕີຈະພາໄປເບິ່ງທຸກຄົນ ດຽວສາຕີຈະພາທຸກຄົນໄປເບິ່ງເນາະ ຢູ່ທາງໜ້າສະຖານີເລີຍເດີ. ແລະນີ້ເອງເນາະ ກໍຈະເປັນບັນຍາກາດທາງໜ້າສະຖານີເນາະທຸກຄົນ. ຕົວນີ້ນີ້ກໍຈະເປັນບັນຍາກາດຂອງການທີ່ວ່າປະຊາຊົນເນາະ ກຳລັງທີ່ຈະເຂົ້າໄປໃນລົດໄຟເນາະ. ນີ້ກໍຈະເປັນຕໍ່ຄິວຍາວໆນີ້ເລີຍ ບໍ່ວ່າຈະເປັນ ແຕ່ວ່າຫຼັກໆເນາະ ຕອນນີ້ນີ້ກໍຄືຈະເຫັນເນາະ ຊາວຕ່າງຊາດເປັນຈຳນວນຫຼາຍ. ປົກກະຕິນີ້ຈະມີແຕ່ຄົນລາວເນາະ ໃນຊ່ວງໂຄວິດນີ້ ເພາະວ່າຄົນຕ່າງປະເທດເຂົ້າມາບໍ່ໄດ້ ແຕ່ດຽວນີ້ນີ້ບໍ່ວ່າຈະເປັນຄົນໄທ ຫຼື ຄົນຈີນເນາະ ກໍຖືວ່າເຂົ້າມາຄ່ອນຂ້າງວ່າຫຼາຍເຕີບເນາະ. ແລ້ວຕອນນີ້ເນາະ ອັບເດດລ່າສຸດນີ້ກໍຄືສະຖານີລົດໄຟເນາະ ຈະມີບ່ອນທີ່ວ່າໃຫ້ນັ່ງຫຼິ້ນເນາະທຸກຄົນ. ສ່ວນທາງດ້ານນີ້ກໍຄືຈະເປັນໂຊນຂອງການຊື້ປີ້ເນາະ ການຊື້ປີ້ກໍຍັງຍາວຄືເກົ່າເດີທຸກຄົນ. ຊ່ວງໂຄວິດເນາະ ເພິ່ນຈະເປີດກໍຄືປະມານສາມປ່ອງເນາະທຸກຄົນ ແຕ່ຕອນນີ້ທີ່ເພິ່ນເປີດເກືອບວ່າແປດເກົ້າປ່ອງເນາະ ແຕ່ວ່າກໍຍັງເຮັດໃຫ້ບັນຍາກາດຂອງການຊື້ປີ້ນີ້ເນາະ ຄົນກໍຍັງບໍ່ໜ້ອຍລົງເລີຍ ກໍຍັງຫຼາຍ ກໍຍັງຍາວຄືເກົ່າ. ອັນນີ້ນີ້ຕໍ່ກັນຢູ່ປະມານໜຶ່ງ ສອງ ສາມ ສີ່ ຫ້າ ຫົກເນາະທຸກຄົນ ຫົກແຖວ ຫົກແຖວກໍໜ້າຈະປະມານຫົກປ່ອງ ຫຼື ເຈັດປ່ອງເນາະ. ທາງໃນກໍຍັງເຮັດໃຫ້ບັນຍາກາດຂອງຢູ່ນີ້ມັນບໍ່ຫຼຸດໜ້ອຍຖອຍລົງເລີຍເນາະ ເພາະວ່າຊ່ວງນີ້ນີ້ກໍຖືວ່າເປີດປະເທດໃຫ້ຊາວຕ່າງຊາດເຂົ້າມາ ເພາະສະນັ້ນກໍຄືຈະເຮັດໃຫ້ປະລິມານຂອງການຂີ່ລົດໄຟນີ້ມີຈຳນວນຫຼວງຫຼາຍເນາະ ຫຼືວ່າເຕັມເກືອບທຸກມື້. ນີ້ກໍຈະເປັນບັນຍາກາດທາງດ້ານໃນທີ່ວ່າເພິ່ນຊື້ປີ້ເນາະ ໜຶ່ງ ສອງ ສາມ ສີ່ ເນາະ ປະມານເຈັດແຖວທຸກຄົນ. ແລະຕອນນີ້ເນາະ ສາຕີກໍຈະໄປເຂົ້າແຖວແລ້ວເນາະ ເພາະວ່າລອບນີ້ນີ້ເຮົາມານຳກັນຫຼາຍຄົນເນາະ ຝາກໃຫ້ນ້ອງສາວເນາະ ເປັນຜູ້ເລື່ອນກະເປົາໃຫ້ຢູ່ ເພາະວ່າເພິ່ນເລື່ອນເຮົາໃສ່ແລ້ວ ເຮົາກໍຈະໄປເຂົ້າແຖວນຳເນາະ ກັບຄອບຄົວເລີຍ. ຕໍ່ຢູ່ກັບແມ່ໃໝ່. ຕອນນີ້ກໍຝາກແມ່ຢູ່ບັດນີ້ ຊິໄດ້ລູກສອງ. ໄອ້ຕໍ່ເຄີຍມາແລ້ວຫວາ? ເຄີຍມາແລ້ວ. ໂອ້ ໄດ້ຄົນໄດ້ເຫັນຕົວນ້ອຍນະ ຕົວນ້ອຍ. ເຂົ້າຫຼາມກັບສັງຂະຫຍາ. ເຂົ້າຫຼາມເດີ ກິນນຳໂລດເດີ. ມາຮອດໃນຕອນນີ້ເນາະ ກໍຖືວ່າ ການຖ້າຄິວເນາະ. ການເລື່ອນຄິວນີ້ຖືວ່າໄວຫຼາຍທຸກຄົນ ຮອບນີ້ນະ ຖ້າທຽບກັບຕອນທີ່ຊ່ວງໂຄວິດເນາະ ເພາະວ່າຊ່ວງໂຄວິດມັນຈະໄດ້ກວດເອກະສານຫຼາຍໆຢ່າງນະ ແຕ່ວ່າຮອບນີ້ນີ້ກໍຄືຫຼັກໆເນາະ ກໍຄືແມສ ແລ້ວກໍບັດປະຈຳໂຕ ແລ້ວກໍປີ້ເທົ່ານັ້ນເນາະ. ເພາະວ່າແຕ່ເກົ່າຫັ້ນ ຄືວ່າໄດ້ກວດບັດສັກຢາ ກວດຫຍັງທຸກຢ່າງ ແລ້ວມັນຈະເຮັດໃຫ້ແບບການທີ່ວ່າເຮົາຈະຂຶ້ນລົດໄຟໄດ້ເທື່ອໜຶ່ງນະ ມັນກໍຖືວ່າຄ່ອນຂ້າງຍາກເຕີບ. ແຕ່ວ່າຮອບນີ້ນີ້ຖືວ່າຢືນຢູ່ແບບຊິຈົກບັດອອກມານະ ກໍຍັງໄດ້ເລື່ອນອອກໄປປະມານສາມສີ່ເທື່ອ ແຄ່ຈະຈົກບັດອອກມາຈາກອັນກະເປົາເງິນ. ກໍເຮັດໃຫ້ເຫັນວ່າເນາະ ວ່າໂຕນີ້ນີ້ເພິ່ນກໍຈະກວດເອກະສານນັ້ນຄ່ອນຂ້າງວ່າງ່າຍເນາະ. ຄິວກໍຍາວໆຢູ່. ທາງນີ້ເດີເຈົ້າ. ຂຶ້ນລົດດຽວນີ້ເດີເຈົ້າ. ໂດຍ. ທາງນີ້ເດີເຈົ້າ. ຖືວ່າໄວຫຼາຍເນາະ. To Boten is checking out. Please go to the 1 for boarding. ແລະນີ້ເນາະ ກໍຈະເປັນບັນຍາກາດຂອງການທີ່ວ່າກວດກະເປົາເນາະ ຕົວກີ້ນີ້ ແລ້ວກໍຈະເປັນ ຕອນນີ້ກໍຈະຍ່າງເຂົ້າໄປເພື່ອທີ່ຈະກວດປີ້ເນາະ ຮອບສຸດທ້າຍ ແລ້ວກໍເຮົາກໍຈະເຂົ້າໄປໃນອັນລົດໄຟແລ້ວ. ທາງໜ້າກໍຈະເປັນລົດໄຟເນາະທຸກຄົນ. ການກວດປີ້ເນາະທຸກຄົນ ເພິ່ນກໍຈະມາເບິ່ງວ່າບັດປະຈຳໂຕເນາະ ທີ່ວ່າຊື້ປີ້ນັ້ນ ມັນຕົງກັບປີ້ອັນທີ່ຈະຂຶ້ນລົດໄຟບໍ່. ຖ້າຫາກວ່າຊື່ຂອງບັດປະຈຳໂຕເນາະ ມັນບໍ່ຕົງກັບປີ້ ກໍຖືວ່າຈະໂມຄະເນາະ. ຕົວນີ້ກໍຄື ນີ້ ເພິ່ນກວດແປັບດຽວ ໃຊ້ເວລາບໍ່ຮອດ 10 ວິນາທີ ສາມາດເອົາໄປກວດແບບເລີຍນະ ແບບມັນແຕກຕ່າງຈາກຊ່ວງໂຄວິດຫຼາຍ ເພາະວ່າຊ່ວງນັ້ນຫັ້ນມັນໄດ້ກວດເອກະສານເກັ່ງເນາະ. ຕອນນີ້ນີ້ກວດແຄ່ຊື່ ເຂົ້າມາປະມານ 10 ວິແລ້ວກໍແລ້ວເລີຍ. ດ່ານນີ້ນີ້ ດ່ານສຸດທ້າຍນີ້ກໍຖືວ່າຍັງໄວຢູ່ເນາະ ເພາະວ່າເພິ່ນກໍໜ້າຈະກວດຄືນປີ້ກັບລາຍຊື່ຄືເກົ່າແຫຼະທຸກຄົນ. ບັນຍາກາດດ່ານສຸດທ້າຍເນາະ ບໍ່ໄດ້ນັ່ງຖ້າ ບໍ່ໄດ້ຫຍັງເລີຍ ແບບມາຮອດປຸບ ເຊັກອິນປີ້ເຂົ້າມາ ແລ້ວກໍຍ່າງຕໍ່ໄປເລື້ອຍໆເລີຍ ແບບບໍ່ຕ້ອງຢຸດເລີຍ. ນີ້ກໍຈະເປັນອີກໜຶ່ງຄອບຄົວເນາະ ທີ່ວ່າໄປພ້ອມກັນ. ນີ້ສາວນ້ອຍຄອນນີ ໄປນຳກັນໄປ ໄປ ຢ້ານ ເຈົ້າຍັງບໍ່ເຄີຍເຫັນໜ້າເນາະ ດຽວກໍລືມ ໄປ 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 ຫາພໍ່ໄປ ຫາພໍ່ໄປ ຫາພໍ່ຫຼ້າໄປ. ກໍຈະເປັນອັນນີ້ເນາະ ມັນຈະເປັນອ້າຍຫຼ້າເນາະ ເປັນຜົວຂອງໝູ່ຂອງເມຍເນາະທຸກຄົນ. ຄອນນີ ແລ້ວກໍຈະມີໝູ່ຂອງມົດອີກຄົນໜຶ່ງເນາະ ຊື່ຕິ່ງເນາະ ແລ້ວກໍມີສາວນ້ອຍຄອນນີນີ້ຈະໄປນຳ. ເຮົາກໍຈະໄປນຳກັນແບບທຣິບນີ້ກໍຫຼາຍໆຄົນໜ້ອຍໜຶ່ງ ອົບອຸ່ນ ອົບອຸ່ນ. ນີ້ ສອງສີ່ໝົດ ຕູ້ສີ່ ຕູ້ສີ່ ໜຶ່ງ ສອງ ພຸ້ນ ພຸ້ນ. ນີ້ກໍຈະເປັນລົດໄຟເນາະ ລົດໄຟຖ້ຽວທຳອິດເລີຍ ຈະເປັນລົດໄຟໄວຂອງປະເທດລາວເນາະ. ຕົວນີ້ຊື່ວ່າຫຍັງກໍ ລົດໄຟນີ້ ແກນຫວາ ແກນລາວຫວາ ບໍ່ຈື່ຊື່ເນາະທຸກຄົນ ວ່າລົດໄຟຕົວນີ້ແມ່ນຫຍັງ. 482 ເດ້ ເດ້ ບ່ອນນັ່ງເຫັນຢູ່ 482 ເອົາເລີຍ. ບໍ່ມີ ບໍ່ມີ ເອົາໄປເລີຍ ເລ ອ້າຍມາທຳອິດຕອນນັ້ນນະ ຂາພະໂລລົງນີ້ ໄປເລີຍ ຍ່າງມານີ້ແຫຼະ. ໄປ ໄປ ເຂົ້າ ເຂົ້າ ຄົນລະຕູ້. ໂອ້ ກ໋ວຍຕຽວລູກຊີ້ນໂຕ ໂນ ອ້າຍ ອ້າຍ ກິນນະ ນີ້ອ້າຍ ນີ້ ຕໍ່ໄປທາງຫຼັງ ນີ້ອ້າຍ ທາງໜ້າທີ່ບອກ ນີ້ອ້າຍເດີ ເຫັນບໍ່? ບໍ່ ເອົາ ເຂົ້າໝົດເລີຍ ຕໍ່ເອີຍ ຕໍ່ ໂອ້ຍ ຢູ່ພີ້ນຳ ຊອກລູກບໍ່ເຫັນນະທຸກຄົນ ລ່າສຸດຊອກລູກບໍ່ເຫັນ 482 ຂອງເຈົ້າເອງເລີຍ 482 ເອົາ 482 ເປັນຊຸບ ໂດຍ ໂອ້ ເອົາໄວ້ນຳໝາມີລູກ ໃສ່ເລີຍເບິ່ງເນາະ ອັນນັ້ນ ແມ່ນ 482 ເປັນຕູ້ ອັນນັ້ນ ນີ້ ແລະຕອນນີ້ເນາະ ກໍຢູ່ໃນລົດໄຟເປັນທີ່ຮຽບຮ້ອຍແລ້ວ. ຕອນນັ້ນຊິໄປໃສນີ້? ລົດໄຟຫຼວງພະບາງ ໄປຫຼວງພະບາງເນາະ. ໄປທ່ຽວຈັກມື້? ສອງມື້. ລູກກໍເບິ່ງກ້ອງແມ່ເວົ້ານະ. ໄປສອງມື້. ສະບາຍດີ FC. ສະບາຍດີ FC ຂອງປ້າປ້າ ຂອງປ້າປ້າ. ມື້ນີ້ເຮົາກໍໄດ້ນັ່ງນຳກັນເນາະ ທາງຂ້າງນີ້ ແຕ່ວ່າຕອນນີ້ນີ້ບໍ່ຮູ້ວ່າຈະມີອັນຜູ້ໂດຍສານເຂົ້າມາເພີ່ມບໍ່ ເພາະວ່າມານັ່ງນີ້ແລ້ວຍັງບໍ່ມີຜູ້ໃດແຈ້ງປີ້ເຂົ້າມານະ. ຖ້າບໍ່ມີໃຜແຈ້ງປີ້ເນາະ ເຮົາກໍຈະນັ່ງຄົນລະບລັອກອັນນີ້ເລີຍ. ແຕ່ຖ້າຫາກວ່າມີຄົນມາແຈ້ງປີ້ເນາະ ເຮົາກໍຈະນັ່ງເບາະດຽວເນາະ ສອງຄົນເນາະທຸກຄົນ. ເພາະຕອນນີ້ນີ້ຍັງບໍ່ມີໃຜແຈ້ງປີ້ ກໍຈະຢູ່ໄປແນວນີ້ກ່ອນ. ແຕ່ວ່າບັນຍາກາດຕອນນີ້ເນາະ ມັນກໍຈະເລີ່ມເຕັມແລ້ວນີ້. ກໍຖືວ່າລົດໄຟຕອນນີ້ນີ້ກໍເກືອບເຕັມເນາະ ແຕ່ຍັງບໍ່ເຕັມດີເທື່ອ ເພາະວ່າຄົນອາດຈະມາຍັງບໍ່ຄົບ ຫຼືບໍ່ກໍຍັງບໍ່ຮູ້ ຫຼືວ່າອັນລົດໄຟມັນຕັ້ງບໍ່ເຕັມເນາະ ກໍບໍ່ຮູ້ເນາະ. ເພາະວ່າເຮົາກໍຈະລຸ້ນໄປນຳກັນເນາະ ວ່າຈະໄດ້ນັ່ງສະບາຍໆນີ້ບໍ່ ຫຼືວ່າຈະໄດ້ນັ່ງແຄ່ທີ່ນັ່ງດຽວ ແລ້ວກໍສອງຄົນນັ່ງຕັກກັນ. ຕອນນີ້ເນາະທຸກຄົນ ປະມານ 7 ໂມງເຄິ່ງເນາະ ລົດໄຟກໍອອກຕົງເວລາເລີຍເນາະ. ນີ້ 7 ໂມງເຄິ່ງປຸບ ລົດກໍອອກເລີຍທັນທີເນາະ ເພາະວ່າຖ້າຫາກວ່າຜູ້ໃດເນາະ ຊື້ປີ້ລົດໄຟແລ້ວກໍມາໃຫ້ແຈ້ງປີ້ໃຫ້ທັນເນາະທຸກຄົນ ເພາະວ່າລົດໄຟເພິ່ນອອກຕົງເວລາຫຼາຍເນາະ. 7 ໂມງເຄິ່ງປຸບ ເພິ່ນກໍອອກເລີຍທັນທີ. ສຳລັບຈອກນ້ຳ ຄັນໂຮງ ແລະ ເຄື່ອງ ມາ ຂໍລູກນັ່ງນີ້ ແມ່ນບໍ່ໃຫ້ເອົາໄວ້ຂ້າງເທິງ ປ້າຖ່າຍຄລິບແປັບໜຶ່ງ ໂດຍໃຫ້ຮັກສາໄວ້ໃກ້ກັບທຸກທ່ານ ເພື່ອບໍ່ໃຫ້ຕົກໃສ່ຄົນອື່ນໄດ້ຮັບບາດເຈັບ. 7 ໂມງເຄິ່ງປຸບ ເພິ່ນກໍອອກເລີຍທັນທີ. ນີ້ກໍຈະເປັນສະຖານີອັນວຽງຈັນເນາະ ທີ່ເພິ່ນກຳລັງຈະອອກ ທີ່ທາງລົດໄຟກຳນົດ. ສະຖານີຕໍ່ໄປແມ່ນສະຖານີວັງວຽງ. ສະຖານີຕໍ່ໄປທີ່ເຮົາຈະໄປຈອດປະມານ 5 ນາທີເນາະທຸກຄົນ ຈະເປັນສະຖານີວັງວຽງເນາະ ເພື່ອວ່າຈະໃຫ້ອັນຄົນຢູ່ວັງວຽງໄດ້ຂຶ້ນ ແລ້ວກໍອອກໄປຕໍ່ເນາະ ທີ່ນັ່ງວ່າງເນາະ. ສະຫຼຸບ ລົດໄຟຂັບລົດ. ໂດຍ ໂອ້ ລູກຂັບລົດຫວາ? ແມ່ນ. ລູກຄືຂັບເກັ່ງແທ້ຊັ້ນນະ. ນີ້ເນາະ ກໍຈະເປັນໂຊກດີເນາະທຸກຄົນ ເພາະວ່າຍັງບໍ່ມີຜູ້ໃດມາແຈ້ງປີ້ທີ່ຢູ່ທາງຂ້າງເນາະ. ເພາະສະນັ້ນ ສາຕີກັບຕົວນ້ອຍກໍຄືຈະໄດ້ນັ່ງຄົນລະເບາະແບບສະບາຍໆໄປເລີຍ. ຖ້າຫາກວ່າມີຄົນມາແຈ້ງເນາະ ກໍອາດຈະໃຫ້ເຮັດໃຫ້ແບບມີຄົນມາຍາດນັ່ງເນາະ ແລ້ວກໍສາຕີກັບຕົວກໍຕ້ອງໄດ້ນັ່ງຕັກກັນເນາະ. ຕອນນີ້ນີ້ກໍຖືວ່ານັ່ງສະບາຍໆໄປແລ້ວນະ ອາດຈະໄປຮອດວັງວຽງເນາະ. ບາງເທື່ອໄປຮອດວັງວຽງປຸບ ເພິ່ນອາດຈະມີຄົນມາແຈ້ງປີ້ເນາະ ວ່າຖ້າຢູ່ວຽງນີ້ມັນບໍ່ເຕັມເນາະ ເພິ່ນກໍຈະຂາຍປີ້ຢູ່ທີ່ອັນວັງວຽງຕໍ່ເນາະ. ຖ້າຫາກວ່າຄົນຢູ່ວັງວຽງເພິ່ນຊື້ປີ້ຂຶ້ນເພື່ອໄປຫຼວງພະບາງ ຫຼືວ່າຫຍັງກໍຢ່າເນາະ ຖ້າເພິ່ນມາແຈ້ງປີ້ ສາຕີກັບຕໍ່ກໍຕ້ອງໄດ້ນັ່ງຕັກກັນ. ລູກຕື່ນຈັກໂມງມື້ຄືນນີ້? ລູກຕື່ນຈັກໂມງ? ບັນດາທ່ານຍິງ ແລະ ທ່ານຊາຍ 7 ໂມງເຄິ່ງ. ບໍ່ແມ່ນ 5 ໂມງ. ລູກຕື່ນມາແລ້ວ ລູກອັນໄປສີແຂ້ວເອງແມ່ນບໍ່? ໂດຍ. ລູກຢາກຂີ່ລົດໄຟຫວາ ລູກຈຶ່ງໄປອັນສີແຂ້ວເອງນະ? ລູກຢາກຂີ່ຫວາ? ເອົ້າ ປ່ຽນຫວາ? ປ່ຽນຫວາ? ລູກຊິເບິ່ງອັນນີ້ຫວາ? ໂອ້ ເພິ່ນຢາກເບິ່ງ ໂດຍ ເພິ່ນຢາກເບິ່ງວິວເນາະ ເພິ່ນມາຍາດບ່ອນນັ່ງ. ເຄື່ອງກະເປົາຂະໜາດໃຫຍ່ຂອງທ່ານ ໃຫ້ວາງໄວ້ຈຸດວາງກະເປົາຂະໜາດໃຫຍ່ທີ່ ເພິ່ນຢາກເບິ່ງວິວເນາະ ເພິ່ນຢາກເຫັນອັນວິວ ເພິ່ນກໍເລີຍມາໄລ່ອາຕີອອກມາເນາະ ແລ້ວເພິ່ນຈະມານັ່ງຢູ່ທາງຂ້າງນີ້ ເພື່ອເພິ່ນຈະໄປຢືນເບິ່ງວິວອັນນີ້ນະ ອອກໄປ ອອກໄປນະ. 刚上车的旅客，请按车票对号入位。随身携带物品。 ຕອນນີ້ເນາະ ລົດໄຟກະຖືວ່າເກືອບເຕັມເນາະທຸກຄົນ ຖ້າເວົ້າໄປກໍປະມານ 90 ກວ່າເປີເຊັນ ປະມານ 90 ກວ່າເປີເຊັນທີ່ວ່າຈະເຕັມ. 行李架上背包侧兜内的水杯、雨伞等物品，请取出。 ປະຊາຊົນກໍເລີ່ມທີ່ຈະເຮັດໜ້າແລ້ວເນາະ. 列车前方停站是万荣站。ຕາມເບິ່ງແດ່ ຕາມເບິ່ງແດ່. ໃນຕອນນີ້ເນາະ ກໍຈະເຫັນທົ່ງນາເນາະ ວ່າປະຊາຊົນເພິ່ນຈະເລີ່ມເຮັດ ອາດຈະແມ່ນນາແຊງ ເພາະວ່າເດືອນນີ້ນີ້ ປົກກະຕິຕ້ອງກ່ຽວ ຫາກໍກ່ຽວເຂົ້າຢູ່ເນາະ. ນາເພິ່ນເຮັດກໍຈະເປັນປະເພດນາແຊງເນາະ ນາເສີມເນາະທຸກຄົນ. ຖ້າເຂດໃດທີ່ວ່າຍັງມີນ້ຳຢູ່ອີ່ຫຍັງຕ່າງໆ ເພິ່ນກໍຈະເຮັດນາເສີມເພີ່ມຂຶ້ນເນາະ. ແລ້ວມີປາກາຍກ່ອນແປັບດຽວ. ມີບ່ອນວາງອາຫານນຳ ກໍຈະໃຫ້ເຕົ້ານ້ອຍໄດ້ຫຼິ້ນຮູບິກເນາະ ວາງມືແລ້ວກໍຫຼິ້ນຮູບິກຢູ່ນີ້. ແຕ່ເພິ່ນຫຼິ້ນບໍ່ເປັນດອກທຸກຄົນ ເພິ່ນຈັບມານຳຄືໆຊື່. ຈະມີພະນັກງານເນາະ ມາກວດຄວາມຮຽບຮ້ອຍລະຫວ່າງການວາງກະເປົາເນາະ. ການວາງກະເປົາໃນລົດໄຟກໍຄືຕ້ອງວາງລວງຂວາງເດີທຸກຄົນ ເພິ່ນຈະບໍ່ໃຫ້ວາງຈັ່ງຊີ້ ເພາະວ່າເວລາຖ້າມີລົດງ່ຽງລົດຫຍັງເນາະ ມັນອາດຈະເຮັດໃຫ້ກະເປົາຕົກໃສ່ຫົວເນາະ ຄົນທີ່ຢູ່ຂ້າງໆອາດຈະເກີດການບາດເຈັບໄດ້. ເພິ່ນກໍຈະມາກວດ. ຖ້າຫາກວ່າມີຕົວໃດເນາະ ທີ່ວ່າເກີນອອກມາຈາກລາງເນາະ ເພິ່ນກໍຈະເອົາໄປມ້ຽນ. ເພິ່ນຈະມີບ່ອນເກັບເຄື່ອງເນາະ ຢູ່ທາງຫຼັງລົດໄຟເນາະ ເພິ່ນກໍຈະໄປມ້ຽນໃຫ້. ແຕ່ວ່າຖ້າຕົວໃດທີ່ວ່າເຮົາໃສ່ແລ້ວ ກະວ່າຈະບໍ່ຕົກ ກໍຈະປ່ອຍປະໄວ້ເລີຍ. ກໍຈະເປັນໜຶ່ງຄວາມປອດໄພເນາະ ທີ່ວ່າທາງລົດໄຟເພິ່ນຈະເບິ່ງໃຫ້ກັບຜູ້ໂດຍສານລວມໆທັງໝົດເນາະທຸກຄົນ. ເພາະວ່າບາງຄົນອາດຈະເປັນກະເປົາໃຫຍ່ ຫຼືວ່າກະເປົາມັນອາດຈະລື່ນອອກມານະ ຖ້າລົດງ່ຽງປຸບມັນຕົກໃສ່ຫົວກໍຈະເກີດແບບເປັນບາດແຜໄດ້ເນາະ. ເພິ່ນກໍຈະເບິ່ງລາຍລະອຽດທັງໝົດກ່ອນທີ່ວ່າລົດໄຟເລີ່ມອອກເນາະທຸກຄົນ. ຈັກໜ້ອຍກໍຈະກວດເບິ່ງປີ້ອີກໜ້ອຍໜຶ່ງ ແລ້ວກໍອາດຈະໄປຮອດສະຖານີຕໍ່ໄປເລີຍ. ເປັນໄງ ຖ້າຮອດສະຖານີວັງວຽງເນາະ ສະຕິຈະຖ່າຍໃຫ້ທຸກຄົນໄດ້ເຫັນອີກເທື່ອໜຶ່ງເດີທຸກຄົນ. ໂດຍ ເປັນຫຍັງຢູ່? ລູກເບິ່ງວິວຫວາ? ເນາະທຸກຄົນ ກົດຂອງການຂີ່ລົດໄຟກໍຄື ຖ້າຫາກວ່າຜູ້ໃຫຍ່ມາເນາະ ຖ້າມີເດັກນ້ອຍທີ່ວ່າຕ່ຳກວ່າປະມານ 1 ແມັດ 20 ເນາະທຸກຄົນ ກໍຈະພາຂຶ້ນມາໄດ້ນຳ ຜູ້ໃຫຍ່ໜຶ່ງຄົນກໍຈະພາເດັກນ້ອຍຂຶ້ນມານຳໄດ້ໜຶ່ງຄົນເນາະ. ແຕ່ວ່າຈະຕ້ອງໄດ້ໃຫ້ນັ່ງຕັກເນາະ. ຖ້າຫາກວ່າມີເດັກນ້ອຍເນາະ ທີ່ວ່າເກີນຄວາມສູງ 1 ແມັດເຄິ່ງເນາະທຸກຄົນ ກໍຈະຕ້ອງໄດ້ຊື້ປີ້ເນາະ ເທົ່າກັບປີ້ອັນຜູ້ໃຫຍ່ເລີຍ. ຖ້າອັນຄວາມສູງເຮົາ 1 ແມັດເຄິ່ງ 1 ແມັດ 50 ຊັງຕີເນາະທຸກຄົນ ກໍຈະໄດ້ຊື້ປີ້ຄົບຕາມນັ້ນເລີຍ. ແຕ່ຖ້າຫາກວ່າຜູ້ໃດເນາະ ທີ່ວ່າເອົາຂຶ້ນມາແລ້ວຍັງບໍ່ທັນໄດ້ຊື້ປີ້ເນາະ ແລ້ວອັນຍັງເສີຍບໍ່ທັນແຈ້ງກັບພະນັກງານ ເພິ່ນກໍຈະ ບາດເພິ່ນກວດເຈີເນາະ ເພິ່ນກໍຈະມາເກັບເງິນເນາະ ຕາມລາຄາປີ້ຂອງການເດີນທາງ ແລ້ວກໍຈະມີການປັບໃໝເນາະ ຂຶ້ນອີກ 30% ຖ້າຫາກວ່າບໍ່ມີການແຈ້ງປີ້. ແຕ່ວ່າຖ້າມາເພິ່ນກໍ ທີ່ຈິງເພິ່ນກໍກວດເກືອບວ່າຄົບໝົດແລ້ວແຫຼະ ອາດຈະບໍ່ມີອັນເລັດລອດດອກ. ສະພາບເນາະທຸກຄົນ ເພາະວ່າເພິ່ນຕື່ນມາ 5 ໂມງເຊົ້າເນາະ ເພິ່ນຢ້ານບໍ່ໄດ້ມາລົດໄຟ. ຕື່ນມາປຸບເນາະ ບອກວ່າ ເອີ ຫົ່ມຜ້າກ່ອນ ນອນກ່ອນ ຍັງໜາວຢູ່ ເພິ່ນວ່າ. ບໍ່ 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 ບໍ່ນອນ ຖ້ານອນແລ້ວຢ້ານພໍ່ແມ່ໜີປະ ແລ້ວເພິ່ນກໍບໍ່ຍອມນອນຈົນຮອດຕອນນີ້. ພໍແຕ່ມາຂຶ້ນລົດໄຟເນາະ ເພິ່ນກໍຈະເລີ່ມແບບງ່ວງໆໜ້ອຍໜຶ່ງ. ເປັນຫຍັງ ຮ້ອນຫວາ? ລູກຮ້ອນຫວາ? ເດ້ ດຶງນີ້ອອກ. ບໍ່ຕ້ອງເອົາອອກ ນຸ່ງຊີ້ເລີຍ. ເອີ ໄຂຊິບອອກພໍແລ້ວ. ເອົານອນບາດນີ້ ເອົານອນ. ເພິ່ນໜ້າຈະລຶ້ງນອນຢູ່ອັນໂຮງຮຽນເນາະ ເພິ່ນໜ້າຈະນອນນີ້ຕະຫຼອດໆເນາະ ເພິ່ນກໍເລີຍມູບນອນເລີຍ. ຢູ່ໂຮງຮຽນລູກກໍນອນແນວນີ້ຫວາ? ໂອ້ ນິໄສ ໄປໂຮງຮຽນເພິ່ນກໍນອນແນວນີ້ນະ. ເທື່ອໜ້າຢ່ານອນເດີ ໄປໂຮງຮຽນເດີ ລູກຕ້ອງຕັ້ງໃຈຮຽນເດີ. ເອີ ມັນເປົ່າແນວໃດເອົາ? ອ້າວ ແມ່ນແລ້ວ. ບໍ່ໄດ້ໝົດ ມັນປິດ ມັນປະຢັດແບັດຊື່ໆ. ເທື່ອໜ້າໄປໂຮງຮຽນແລ້ວຕັ້ງໃຈຮຽນເດີ. ໂອ້ຍ ນິໄສເນາະທຸກຄົນ ເພິ່ນໄປເພິ່ນກໍນອນແນວນີ້ ວ່າຢູ່ໂຮງຮຽນ. ມາມິ ດຽວມາເອົານ້ຳມາມິໃຫ້. ນີ້ມັນກໍຈະມີບໍລິການຂາຍເຂົ້າຈີ່ປາເຕ້ນຳເນາະ ຢູ່ໃນລົດໄຟ. ຖ້າຫາກວ່າຜູ້ໃດມາລົດໄຟກໍສາມາດທີ່ຈະມາຊື້ ບໍ່ໄດ້ກິນເຂົ້າຫຍັງກໍສາມາດມາກິນເຂົ້າຈີ່ປາເຕ້ເນາະ ມີຂະໜົມຂົບຄ້ຽວນຳໄດ້. ການຂາຍກໍມີແຕ່ວ່າບໍ່ມີເງິນທອນ. ລິນດາເປັບຊີເນາະ 8000 ກີບເນາະ. ຖ້າຫາກວ່າຜູ້ໃດທີ່ວ່າເຂົ້າມາລົດໄຟເນາະ ບໍ່ມີອາຫານກິນ ມັນກໍຈະມີແນວນີ້ໃຫ້ເລີຍ. ເຂົ້າຈີ່ເທົ່າໃດ? ໃຈເດີ. ຍັງບໍ່ເຈົ້າ ຍັງບໍ່. ນີ້ຕໍ່ ຕອນນີ້ເປັນເວລາ 9 ໂມງປາຍ 15 ເນາະ ເຮົາກໍມາຮອດຢູ່ທີ່ຫຼວງພະບາງເນາະທຸກຄົນ ອອກມາ 7 ໂມງເຄິ່ງເນາະ ນີ້ 9 ໂມງປາຍ 15 ເນາະ ເຮົາກໍມາຮອດຢູ່ທີ່ສະຖານີຫຼວງພະບາງເນາະ ເຮົາກໍໄດ້ລົງຈາກສະຖານີເປັນທີ່ຮຽບຮ້ອຍ ນີ້ຄົນເຕັມເລີຍ ນີ້ຄົນເຕັມເລີຍ ນີ້ເລີຍ. ບັດນີ້ເຮົາກໍຈະໄປລົງສະຖານີເນາະ ເພື່ອທີ່ຈະໄປຂີ່ລົດຕູ້ເພື່ອເຂົ້າໄປໃນເມືອງ ລົງປະຕູນັ້ນ ລົງພຸ້ນເລີຍ. ແມ່ເພິ່ນຢ້ານລູກເພິ່ນຫຼົງເນາະທຸກຄົນ ເພິ່ນກໍເລີຍເກາະຄໍມາໄວ້. ເປັນໃດເລ ຂີ່ລົດໄຟຄັ້ງແລກ ບໍ່ວິນຕິ? ບໍ່ວິນເນາະ ເປັນປວດທ້ອງ. ຂີ່ລົດໄຟຄັ້ງແລກ ຕື່ນເຕັ້ນບໍ່ນະ? ມາຮອດທາງເໜືອເນາະທຸກຄົນ ສັນຍະລັກຂອງທາງເໜືອກໍຄືນີ້ ພູເຂົາ. ຖ້າບໍ່ເຫັນພູເຂົາເນາະ ກໍຄືຈະບໍ່ຮອດທາງເໜືອເດີທຸກຄົນ ເພາະວ່າທາງເໜືອເຮົານີ້ຈະຂຶ້ນຊື່ລືຊາເນາະ ເລື່ອງມີພູເຂົາຫຼາຍເນາະ. ເຮັດຫຍັງ? ໄປລູກ ຍ່າງໄປລູກ. ໜຶ່ງຖ້ຽວເນາະ ອາດຈະມີຄົນຫຼາຍຄົນເຕີບເນາະທຸກຄົນ. ດຽວຈັກໜ້ອຍໄປຮອດທາງໜ້າເນາະ ສະຖານີ ກໍຈະຖ່າຍໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງເນາະວ່າ ຢູ່ຂ້າງໜ້າຄົນທີ່ມາຂີ່ລົດໄຟແລ້ວເນາະ ຄວນໄປທາງໃດຕໍ່ເນາະ ເພື່ອທີ່ຈະໄປຮອດໃນເມືອງ. ນີ້ເຮົາກໍມາຮອດທາງໜ້າເນາະ ຂອງສະຖານີລົດໄຟເນາະ ສະຖານີລົດໄຟ. ເລີຍ ນີ້ກໍຈະເປັນທາງໜ້າຂອງສະຖານີລົດໄຟຫຼວງພະບາງເນາະທຸກຄົນ. ເອກະລັກຫຼັກໆ ທີ່ເຫັນແປທາງເທິງບໍ່ທຸກຄົນນີ້ ນີ້ແປເທິງນີ້ເນາະ ຈະເປັນສັນຍະລັກຂອງຫຼວງພະບາງເນາະ. ແລ້ວກໍອີກໜຶ່ງສັນຍະລັກຂອງຫຼວງພະບາງກໍຄື ທີ່ບ່ອນອື່ນບໍ່ຄ່ອຍມີເນາະທຸກຄົນ ກໍຄືນີ້ເນາະ ຈະເປັນລິບເນາະ ລິບທີ່ວ່າສຳລັບຂົນເຄື່ອງລູກຄ້າ ຫຼືວ່າຄົນເຈັບ ຫຼືວ່າຜູ້ສູງອາຍຸເນາະ ທີ່ວ່າລົງຄັນໄດຍາກໆເນາະ ກໍຈະລົງລິບຢູ່ທີ່ຈຸດນີ້ເນາະ. ຢູ່ທີ່ສະຖານີຂອງແຂວງອື່ນກໍຈະບໍ່ມີລິບແນວນີ້ໃຫ້ເນາະ ເພາະວ່າມັນບໍ່ມີດອຍ ແຕ່ໂຕນີ້ນີ້ມັນຄ່ອນຂ້າງວ່າສູງ ເພິ່ນກໍເລີຍຕິດລິບໃຫ້ ເພື່ອຜູ້ສູງອາຍຸທີ່ບໍ່ຢາກຍ່າງລົງຄັນໄດ ປະມານນັ້ນ. ຕໍ່ ນີ້ກໍຈະ ຕໍ່ນ້ອຍເອີຍ ມານີ້ ນີ້ກໍຈະເປັນ ນີ້ເນາະ ກໍຈະເປັນລົດຕູ້ເນາະທຸກຄົນ ທີ່ວ່າເພິ່ນອາດຈະເປັນບໍລິສັດທ່ອງທ່ຽວ ຫຼືວ່າຫຍັງຕ່າງໆ ແລ້ວກໍໄວ້ບໍລິການໃຫ້ກັບລູກຄ້າທີ່ເຂົ້າມາ. ມາທ່ຽວຫຼວງພະບາງ ເພິ່ນກໍຈະມາຂີ່ເນາະ ລົດຕູ້ຢູ່ຈຸດນີ້ ເພື່ອເຂົ້າໄປໃນ. ແຕ່ວ່າມື້ນີ້ນີ້ສາວຕີແມ່ນຂີ່ໄປກັບພີ່ນ້ອງເນາະ ກໍຈະຂີ່ລົດຄັນ ຄອນເນັກ ຄອນເນ່ເດ້. ອໍ ຢູ່ນີ້ ເຮົາຂີ່ລົດຕູ້ເຂົ້າໄປບໍ່ບົດ? ອໍ ໂຕນີ້ນີ້ແມ່ນລົດຕູ້ສຳລັບນັກທ່ອງທ່ຽວເດີທຸກຄົນ ທີ່ວ່າເພິ່ນເປັນມີໄກມີຫຍັງທ່ອງທ່ຽວເນາະ ມີ ແຕ່ວ່າຖ້າຜູ້ໃດເນາະ ບໍ່ໄດ້ຈອງລົດຕູ້ ບໍ່ໄດ້ຈອງກ່ຽວກັບບໍລິສັດທ່ອງທ່ຽວ ກໍຈະມີລົດຕູ້ເນາະ ທີ່ວ່າເປັນແສກສີແດງນ້ຳເງິນເນາະ ແດງຟ້າແນວນີ້ເນາະທຸກຄົນ. ໂຕນີ້ນີ້ຈະຮັບໃຊ້ກັບປະຊາຊົນເນາະ ທົ່ວໄປເລີຍ. ຖ້າຫາກວ່າຜູ້ໃດມາທີ່ຄິວລົດໄຟຫຼວງພະບາງເນາະ ກໍຈະມີລົດໂຕນີ້ບໍລິການ. ເພາະສະນັ້ນບໍ່ຕ້ອງເປັນຫ່ວງໃນການທີ່ວ່າຈະເຂົ້າໄປໃນຕົວເມືອງແບບໃດ ເພາະລາຄາມັນກໍຖືກເນາະ ປະມານ 20 ເຖິງ ຫຼື 30 ພັນກີບແຫຼະ. ບໍ່ຈື່ຕອນນັ້ນ ບໍ່ແນ່ໃຈວ່າແມ່ນ 30 ຫຼື 35 ຢູ່ທີ່ປະມານນີ້ແຫຼະທຸກຄົນ. ນີ້ນອກນັ້ນກໍຈະເປັນລິບທີ່ສາວຕີເວົ້າວ່າສຳລັບຜູ້ເຖົ້າເນາະ ທີ່ວ່າບໍ່ຢາກເອົາອັນກະເປົາເນາະ ໜັກໆລົງມາ ເພາະວ່າທາງນີ້ນີ້ມັນຈະເປັນຄັນໄດແບບນີ້. ຖ້າຫາກວ່າເຮົາໜັກແຮງ ຫຼືວ່າເຮົາມີຜູ້ເຖົ້າ ຫຼືວ່າມີຄົນເຈັບ ເຮົາກໍລົງລິບດີກວ່າ ເພາະວ່າລິບມັນກໍຈະມີໃຫ້ສອງໂຕເລີຍ ກໍຄືລິບຝັ່ງທາງນັ້ນກໍໜ້າຈະເປັນທາງຂຶ້ນເນາະທຸກຄົນ ອີກຝັ່ງໜຶ່ງກໍຈະເປັນທາງລ່ອງ. ແລ້ວຢູ່ທີ່ໂຕຄັນໄດເນາະ ກໍຈະມີເປັນບ່ອນວາງກະເປົາ ຫຼືລາກກະເປົາຂຶ້ນລົງເນາະ ກໍຈະງ່າຍໆແນວນີ້ເລີຍ. ຄົນຍ່າງກໍຍ່າງຢູ່ນີ້ ແລ້ວກໍເອົາກະເປົາເນາະ ເລື່ອນລົງໄປບໍລິເວນຢູ່ທີ່ເບື້ອງຊ້າຍ. ເພິ່ນກໍຈະເຮັດບໍລິການໃຫ້ ຖືວ່າຄົນຄັນເພິ່ນຄິດເຖິງຄົນທີ່ເດີນທາງຢູ່ ຖືວ່າຄົບຖ້ວນເນາະທຸກຄົນ. ແຕ່ກໍຈະຕ້ອງໄດ້ໃຊ້ແຮງໃນການເບຣກໜ້ອຍໜຶ່ງ ເພາະວ່າໂຕນີ້ນີ້ເປັນດອຍທີ່ວ່າຄ່ອນຂ້າງວ່າສູງ. ຖ້າຫາກວ່າບໍ່ມີແຮງເນາະ ດຶງກະເປົາ ຫຼືວ່າເບຣກບໍ່ຢູ່ເນາະ ອາດຈະໄຫຼລົງໄປ ປະມານນັ້ນເລີຍ. ເວົ້າປຸບມີຕົວຢ່າງໃຫ້ປັບເລີຍ. ໂຕນີ້ກໍຈະເປັນທາງໜ້າທາງລຸ່ມຂອງສະຖານີລົດໄຟຫຼວງພະບາງ. ນີ້ເນາະ ຖ້າເຮົາຫັນຫຼັງມາກໍຈະເຫັນປະມານນີ້. ນີ້ເລີຍ ສະຖານີລົດໄຟຫຼວງພະບາງງາມແຮງ. ຜູ້ໃດມາກໍສາມາດທີ່ຈະມາຖ່າຍຮູບຢູ່ຈຸດນີ້ໄດ້ເນາະ ງາມ. ເປັນສະຖານີຂອງແຫຼ່ງດຽວເນາະ ທີ່ວ່າເຮັດແລ້ວມີເອກະລັກຂອງທ້ອງຖິ່ນນັ້ນເຂົ້າໄປນຳນີ້ນະ ເພາະວ່າໂຕນີ້ນີ້ຈະເປັນ ຫຼວງພະບາງເປັນເມືອງມໍລະດົກໂລກ ເພາະສະນັ້ນກໍຄືຈະບໍ່ຄືກັບບ່ອນອື່ນເນາະ ຈະເປັນສັນຍະລັກຂອງຫຼວງພະບາງແບບເຕັມໆ. ຮອດຫຼວງພະບາງແລ້ວທຸກຄົນ ຕອນນີ້ຮອດຫຼວງພະບາງແລ້ວ. ນີ້ກໍຈະເປັນເຂດຕະຫຼາດມືດເນາະທຸກຄົນ. ນີ້ບ່ອນຕະຫຼາດມືດ ບ່ອນທີ່ນັກທ່ອງທ່ຽວທຸກຄົນທີ່ມາຫຼວງພະບາງຕ້ອງໄດ້ມາທ່ຽວເນາະ. ດຽວຈັກໜ່ອຍສາວຕີຈະໃຫ້ໄປເບິ່ງບ່ອນພັກເດີທຸກຄົນ. ຖ້າຮອດອັນບ້ານພັກແລ້ວເນາະ ຈະຣີວິວໃຫ້ເບິ່ງອີກເທື່ອໜຶ່ງ ແລ້ວຖ້າໄດ້ໄປທ່ຽວທາງໃດກໍຈະຖ່າຍໃຫ້ທຸກຄົນໄດ້ເບິ່ງນຳກັນເດີ. ຢ່າລືມຕິດຕາມໄປເລື້ອຍໆເດີທຸກຄົນ. ນີ້ກໍຈະເປັນຮອມຂອງໂຈມາທຸກຄົນ ເປັນຮອມທີ່ວ່າ ເປັນຮອມທີ່ ປອບປູລາທີ່ສຸດແລ້ວເນາະ ແຖວເຂດນີ້ ເພາະວ່າພວກນັກທ່ອງທ່ຽວບໍ່ຫຍັງຫຼາຍຄົນກໍຈະມັກເຂດນີ້ ເພາະວ່າມັນຢູ່ໃກ້ກັບແມ່ນ້ຳຂອງເນາະ. ເພາະໂຕນີ້ນີ້ແມ່ນໜຶ່ງກໍຄືຢູ່ໃກ້ໆກັບຕະຫຼາດມືດ ສອງແລ້ວແມ່ນໃກ້ກັບແມ່ນ້ຳຂອງ. ຕອນນັ້ນເທື່ອແລ້ວນີ້ກໍຄື ສາວຕີມາພັກຢູ່ທີ່ ທີເຟີສເຮົາເນາະ ກໍຈະເປັນໂຮງແຮມໂຕນີ້ ທີ່ທີເຟີສເຮົາ. ແຕ່ວ່າລອບນີ້ນີ້ແມ່ນຈັນເພິ່ນໄດ້ ຈັນລາວໄດ້ ລາວຈອງໃຫ້ແລ້ວ ເຮົາກໍຈະໄປຕາມທີ່ເພິ່ນຈອງໃຫ້ເນາະ ເພາະວ່າລອບນີ້ເຮົາບໍ່ໄດ້ມາຈອງເອງ. ທາງໜ້າເນາະ ທີ່ວ່າສຸດຊອຍນີ້ກໍຈະເປັນບ່ອນທີ່ແມ່ນ້ຳຂອງເນາະ. ດຽວຈັກໜ່ອຍສາວຕີໄປຊອກກິນເຂົ້າປຽກ ກໍຈະຖ່າຍໃຫ້ເບິ່ງເດີທຸກຄົນ. ນີ້ ເຮົາກໍຈະພັກຢູ່ທີ່ບ້ານພັກແສງເພັດ. ເດ້ໆ ສະບາຍດີ ສະບາຍດີ. ນີ້ກໍຈະເປັນເຮືອນພັກແສງເພັດເນາະ. ນີ້ກໍຈະເປັນເບີໂທ ເບີໂທຂອງເພິ່ນຈະເປັນ 253534 ແຕ່ວ່າຕ້ອງໄດ້ເຕີມ 0 071 ເດີທຸກຄົນ ເພາະວ່າເປັນລະຫັດຂອງຫຼວງພະບາງເນາະ ຄືຢູ່ວຽງກະ 021 ເດີ ແຕ່ນີ້ຫຼວງພະບາງຄື 071 ເນາະ 071 253 534 ເນາະ ກໍຈະເປັນເບີໂທຂອງບ້ານພັກເພິ່ນ. ຂະໜາດເຮືອນມຸງເຮືອນມັງແລ້ວກໍກາຍມາ. ນີ້ສັນຍະລັກຂອງຫຼວງພະບາງເນາະທຸກຄົນ ກໍຈະເປັນເຮືອນສອງຊັ້ນ ແລ້ວກໍເຮືອນໄມ້ ຫຼັງຄາກໍຈະເປັນກະເບື້ອງ ຫຼື ແປ້ນເກັດເນາະທຸກຄົນ. ນີ້ບ່ອນເພິ່ນນັ່ງກິນເຂົ້າປຽກກໍຊິວໆເລີຍ. ໂອ້ໂຫ ສະບາຍເດ້. ຖ້າຫາກວ່າເພິ່ນຈັດຫ້ອງໃຫ້ແລ້ວ ເຮົາກໍຈະໄປຣີວິວຫ້ອງໃຫ້ເບິ່ງເນາະ. ດຽວຈະຂໍອະນຸຍາດປິດຄລິບເພື່ອເອົາກະເປົາຂຶ້ນໄປຫ້ອງກ່ອນ. ຕອນນີ້ສາວຕີກໍຮອດຫ້ອງແລ້ວເດີທຸກຄົນ. ນີ້ກໍຈະເປັນຫ້ອງນອນເນາະ ທີ່ວ່າເພິ່ນບອກວ່າຕຽງໃຫຍ່ເນາະທຸກຄົນ. ຫ້ອງກໍຈະປະມານນີ້ເນາະ. ຫ້ອງໜຶ່ງກໍໜ້າຈະປະມານແສນນິດໆເນາະ ເພາະວ່າຍັງບໍ່ແນ່ໃຈວ່າລາຄາເທົ່າໃດ ຍັງບໍ່ໄດ້ຖາມເທື່ອ. ນີ້ກໍຈະເປັນຫ້ອງນອນເລີຍ ແລ້ວຫ້ອງນອນເພິ່ນກໍຈະມີຕູ້ເນາະ ຕູ້ສຳລັບຫ້ອຍເຄື່ອງໃຫ້ເນາະ ນີ້ໜຶ່ງຕູ້ ແລ້ວກໍຈະມີທີວີເນາະທຸກຄົນ ແຕ່ວ່າຕູ້ເຢັນບໍ່ມີ ແລ້ວກໍມີຊັ້ນວາງເຄື່ອງ ມີຫ້ອງນ້ຳເນາະ ໜຶ່ງຫ້ອງ. ນີ້ກໍຈະເປັນຫ້ອງນ້ຳສຳລັບອາບເນາະທຸກຄົນ ອາບແລ້ວກໍອາດຈະໜັກເນາະ ນີ້ເລີຍ. ຫ້ອງນີ້ນີ້ຈະເປັນມີຄົບໝົດເລີຍເນາະ ບໍ່ວ່າຈະເປັນພັດລົມ ຫຼື ແອ ຫຼືວ່າຫຍັງຕ່າງໆ ແຕ່ວ່າອາກາດຕອນນີ້ນີ້ກໍຖືວ່າເຢັນແບບເຢັນອ່ອນໆນະ ເຢັນອ່ອນໆ. ຖ້າຫາກວ່າເປີດແຄ່ພັດລົມກັບດູດອາກາດນີ້ກໍໜ້າຈະໜາວແລ້ວທຸກຄົນ ເພາະວ່ານີ້ຜ້າຫົ່ມກໍໃຫ້ໜຶ່ງຜືນເນາະ. ຖ້າຫາກວ່າເປີດແອເພີ່ມເຂົ້າອີກນີ້ ໜ້າຈະໜາວແຮງເລີຍແຫຼະ. ໂອ້ ຕອນນັ້ນກິນຫຍັງຫັ້ນນະ? ກິນນົມ. ໂອ້ ແຊບບໍ່? ແຊບ. ໂອ້ ຄັກບໍ່? ມາຫຼວງພະບາງຄັກບໍ່? ຄັກ. ໂອ້ ຕອນຊິໄປທ່ຽວໃສແດ່ນີ້? ໄປຫາສາທຸບໍ່? ແມ່ນ. ໂອເຄ ໄດ້ປະພາໄປເນາະ. ຄລິບສຳລັບການເດີນທາງມາທີ່ຫຼວງພະບາງເນາະ ຈົນຮອດບ້ານພັກເນາະທຸກຄົນ ກໍຈະໝົດຄລິບປະມານນີ້ເນາະ. ແລ້ວເຮົາຈະມີສະຖານທີ່ໄປທ່ຽວອີກຫຼາຍໆເນາະ ຈະທ່ຽວຢູ່ນີ້ປະມານນອນສອງຄືນເນາະ 3 ມື້ 2 ຄືນ ກໍຈະມີສະຖານທີ່ທ່ອງທ່ຽວທີ່ວ່າຫຼາຍໆທີ່ເຮົາຈະໄປ ອາດຈະເປັນສະຖານທີ່ເກົ່າແດ່ ສະຖານທີ່ໃໝ່ແດ່ເນາະ. ກໍຝາກທຸກຄົນເນາະ ຕິດຕາມຄລິບຂອງສາວຕີເດີ ຕິດຕາມເບິ່ງວ່າສາວຕີຈະໄປທ່ຽວໃສແດ່ເນາະທຸກຄົນ. ກະສຳລັບຄລິບນີ້ເນາະ ກໍຈະຂໍຈົບຄລິບພຽງເທົ່ານີ້ເນາະ. ຜູ້ໃດທີ່ວ່າຜ່ານເຂົ້າມາແລ້ວຫາກະເຫັນຄລິບຂອງສາວຕີເນາະ ກໍສາມາດທີ່ຈະກົດ Subscribe ເນາະ ເພື່ອວ່າຈະເປັນກຳລັງໃຈໃຫ້ສາວຕີ ເພາະວ່າໃຫ້ສາວຕີເຮັດຄລິບອອກມາເລື້ອຍໆ ຄລິບໃໝ່ໆອອກມາເລື້ອຍໆ ສະຖານທີ່ທ່ອງທ່ຽວໃໝ່ໆ ທີ່ວ່າທຸກຄົນອາດຈະຍັງບໍ່ທັນເຄີຍເຫັນເນາະ ກໍຈະຖ່າຍໃຫ້ເບິ່ງເນາະທຸກຄົນ. ສຳລັບທີ່ຜູ້ໃດທີ່ວ່າກົດຕິດຕາມຢູ່ແລ້ວ ກໍສາມາດທີ່ຈະກົດໄລກົດແຊເພື່ອເປັນກຳລັງໃຈໃຫ້ສາວຕີເດີ. ຕົວນີ້ນີ້ກໍຈະເປັນຄລິບແຄ່ເດີນທາງວ່າເທົ່ານັ້ນເນາະ ຄລິບທ່ອງທ່ຽວ ຄລິບຫຍັງກໍອາດຈະມີອາຫານແປກໆໃໝ່ໆ ກໍຍັງເຫຼືອຫຼາຍໆຄລິບຢູ່ເນາະທຸກຄົນ. ກໍຕິດຕາມສາວຕີເດີ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາຮັບຊົມ. ບາຍບາຍ ຕອນນັ້ນບາຍແດ່ ບາຍ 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 ບາຍບາຍແດ່ ບາຍບາຍແດ່. ໂອ້ຍ ນອນບາຍບາຍເລີຍຫວາ. ໂອເຄ ບາຍບາຍ.